ພາລະກິດແມ່ນຫຍັງກໍມື້ນີ້ ໄປເບິ່ງຕາດຫ້ວຍກາເຟເນາະ. ຕາດຫ້ວຍກາເຟ. ແຕ່ວ່າສິ່ງທີ່ເຮົາແບກມາເບິ່ງດູແມ່ນຫຍັງນີ້. ໂອ້ຍ ຕາຍແລ້ວ ບໍ່ແມ່ນແລ້ວ ບໍ່ແມ່ນ ແບກເອົາແຕ່ໜໍ່ຕາວ ໜໍ່ກ້ວຍຫຍັງມານີ້ບໍ່ຮູ້. ແມ່ນແລ້ວມະນຸດ ກະສືບເນື່ອງຈາກຄລິບທີ່ແລ້ວເລີຍ ທີ່ວ່າພວກຂ້ອຍຂຶ້ນໄປສຳຫຼວດເບິ່ງນ້ຳຕົກຕາດຫ້ວຍກາເຟເນາະ. ແຕ່ວ່າສິ່ງທີ່ໄດ້ຕິດມືມາສ່ວນຫຼາຍຈະເປັນອາຫານການກິນຊະຫຼາຍເລີຍ ກະເປັນພວກໜໍ່ຕາວ ໜໍ່ບຸ້ນ ໜໍ່ຫວາຍ ຫຍັງແຖວໆນີ້ແຫຼະ. ເຊິ່ງມາແລງເຮົາວ່າຊິເຮັດກິນແລງກັນ. ອີກທີມໜຶ່ງກະແມ່ນເພິ່ນຢູ່ແຄມຖ້າ ເຊິ່ງເພິ່ນກະໃສ່ມອງແດ່ ຫາຫວ່ານແຫແດ່ ສ່ວນຫຼາຍຈະເປັນປານ້ອຍ ປາຂາວ ປາລາດ ແລ້ວກະພວກປູ. ເຊິ່ງແຜນແມ່ນເຮົາຈະເຮັດລາມປາລາດນີ້ ແລ້ວກະອັນທີສອງຊິແມ່ນແກງໜໍ່ຕາວທີ່ວ່າເຮົາໄປເອົາມາຕອນເຮົາຍ່າງຂຶ້ນໄປ. ເຊິ່ງເຮົາບໍ່ໄດ້ເອົາຖ້ວຍ ຫຼືວ່າເອົາບ່ວງມາຈາກບ້ານ. ແຜນກະແມ່ນຕັ້ງເປັນສະໄຕຂອງນາຍພານນີ້ແຫຼະ ເພິ່ນຈະມັກແບບວ່າເຮັດອາຫານໃສ່ກັບບັ້ງໄມ້ໄຜ່ ບັ້ງໄມ້ເຫ້ຍນີ້ເລີຍ. ເຊິ່ງຈະໃຊ້ມັນເປັນທັງໝໍ້ໜຶ້ງເຂົ້າ ເປັນທັງຖ້ວຍ ເປັນທັງໝໍ້ແກງ ແລ້ວກະເປັນທັງອຸປະກອນໃນການຕັກກິນ ຫຼືວ່າບ່ວງ. ເຊິ່ງປ່າເຂດນີ້ມັນຈະເປັນສຸມໄມ້ເຫ້ຍຊະສ່ວນຫຼາຍ ໄມ້ເຫ້ຍ ໄມ້ພາງ ໄມ້ສອດ ແຕ່ວ່າໄມ້ເຫ້ຍຈະຫຼາຍກວ່າ ແລ້ວກະເປັນສຸມກໍທີ່ແບບໃຫຍ່ ບາງກໍນີ້ສ່ຳຂາ ຫຼືວ່າສ່ຳແຂ້ງຂ້ອຍພີ້ນະ. ຄວາມໃຫຍ່ຂອງກໍແບບຄົນໂອບນີ້ແທບຈະບໍ່ໄດ້ເລີຍ ປະມານຫົກເຈັດຄົນຫຸ້ມໄປກະບໍ່ຫວິດ. ເຊິ່ງມັນມີຈຳນວນຫຼາຍເລີຍແຫຼະ ຫຼາຍສິບພູຢູ່ນີ້ຈະເປັນແຕ່ປ່າໄມ້ເຫ້ຍເບິດ. ເຮົາກໍເລີຍວ່າຊິເອົາມັນມາໃຊ້ເປັນໝໍ້ແກງຂອງເຮົາ. ເຊິ່ງພານຫຼອດເພິ່ນກໍແບບໄປໄດ້ອັນ ເຂົາເອີ້ນວ່າຕົ້ນພະຍາເສືອໂຄ່ງບໍ ຫຍັງນີ້ແຫຼະ ແລ້ວເພິ່ນຊິເອົາມາຕົ້ມ ເພາະວ່າມັນເປັນຢາດີຊູກຳລັງ ເພິ່ນເວົ້າປະມານນີ້. ກໍເລີຍວ່າໂອເຄ ເຮົາຈະຕົ້ມໃສ່ນ້ຳກັນ. ເຊິ່ງນ້ຳທີ່ເຮົາໃຊ້ກໍເປັນນີ້ແຫຼະ ນ້ຳເອເວີເຣສເຮົານີ້ແຫຼະ ໄຫຼອອກມາຈາກຕີນເຂົາທິເບດນີ້ບໍ ເປັນນ້ຳຫ້ວຍ ເປັນນ້ຳຫ້ວຍ ແຕ່ວ່າມັນກໍຄ່ອນຂ້າງສະອາດຢູ່ດອກ ໃສເຢັນ. ແຕ່ວ່າຄັນເຮົາຊິກິນເລີຍກໍເກງໃຈຈັ່ງໃດບຸລະ. ແຕ່ວ່າຕາມປົກກະຕິແລ້ວນາຍພານເພິ່ນຈະກິນເລີຍ ເພາະວ່າທ້ອງເພິ່ນກໍຄ່ອນຂ້າງວ່າທົນທານກັບສະພາບນ້ຳນີ້ ເພາະວ່າເພິ່ນລຶ້ງ. ແຕ່ວ່າຂ້ອຍບໍ່ຖະໜັດປານໃດ ກໍເລີຍວ່າຕ້ອງໄດ້ຕົ້ມກ່ອນ ກໍເລີຍວ່າມາຕັກເອົານ້ຳຫ້ວຍນີ້ແຫຼະ ແລ້ວກໍໄປຕົ້ມ ແລ້ວຈັ່ງຄ່ອຍຊິເລີ່ມກິນ. ນ້ຳມັນສະອາດບໍ່ພານ? ສະອາດ ສະອາດ ປອດໄພ ບໍ່ມີສານພິດ. ສິ່ງທີສອງທີ່ຂ້ອຍຈະເຮັດຕອນນີ້ກໍຊິແມ່ນໄປຫາຜ້າປູໂຕະ. ຜ້າປູໂຕະໃນປ່າກໍຊິບໍ່ມົ້ມໃບກ້ວຍ ຫຼືວ່າໃບຕອງ. ໂອເຄ. ກໍເຮົາຈະໃຊ້ມັນຢູ່ປະມານສີ່ໃບ. ເຊິ່ງຢູ່ໃນປ່ານີ້ ປ່າກ້ວຍກໍຄ່ອນຂ້າງຫຼາຍເລີຍ. ແຄມຫ້ວຍແຄມນ້ຳນີ້ແບບ ເຂົາເອີ້ນເປັນກ້ວຍປ່າ ກ້ວຍຕານີ ມັນຄ່ອນຂ້າງຫຼາຍແຮງ. ແລ້ວກໍແບບໝາກປີມັນກໍເອົາມາກິນໄດ້ ຫຼືວ່າຕົວຫຍວກກ້ວຍຂອງມັນ ເຮົາກໍເອົາມາເຮັດແກງກໍໄດ້ຄືກັນ. ແຕ່ວ່າມື້ນີ້ເຮົາບໍ່ໄດ້ເອົາມາເຮັດແກງກິນເທື່ອ. ເຮົາຈະໃຊ້ແຕ່ໃບຕອງມັນເພື່ອມາເປັນປູຮອງຜ້າປູໂຕະແທນ ຜ້າທີ່ວ່າເອົາມາແຕ່ບ້ານແທນ. ແລ້ວກໍອີກອັນໜຶ່ງ ອັນນີ້ແມ່ນຖ້ວຍ ຖ້ວຍເຊຣາມິກຂອງເຮົາ ເຊິ່ງເອີ້ນວ່າຮາງລິນເລີຍກໍໄດ້ແຫຼະ ໂຄດຍາວເລີຍ. ຕອນນີ້ກໍພານຫຼອດກໍແມ່ນເລີ່ມໜຶ້ງເຂົ້າລະ. ເຮົາໜຶ້ງເຂົ້າດ້ວຍກັນສອງບັ້ງເລີຍ ເພາະວ່າຄົນເຮົາມາມື້ນີ້ແມ່ນເຈັດຄົນ ຄ່ອນຂ້າງຫຼາຍເລີຍ. ແລະ ອັນນີ້ຈະເປັນບັ້ງທີ່ເຮົາໃຊ້ແກງໜໍ່ຕາວຂອງເຮົາ. ວິທີກໍແມ່ນເຮົາຈະເອົາເຄື່ອງປຸງນະລົງໄປກ່ອນ ພວກໝາກເຜັດ ຜັກ ຫຼືວ່າຫອມບົ່ວ ຫອມຫວາຍຕ່າງໆ ໃຫ້ເອົາລົງໄປກ່ອນ ເພື່ອໃຫ້ມັນໄປຢູ່ຂ້ອນກັນຢູ່ລຸ່ມ. ຖ້າເຮົາເອົາຕາວລົງກ່ອນ ຫຼືວ່າເອົາອີ່ຫຍັງລົງໄປກ່ອນ ແລ້ວມັນຕັນເຕັມກ່ອນຫັ້ນນະ ເວລາເຮົາເອົາໄປດັງໃສ່ໄຟ ໄຟມັນຈະໄໝ້ໜໍ່ຕາວ ເພາະວ່ານ້ຳມັນບໍ່ລົງໄປລຸ່ມເທື່ອ. ມັນເຮັດໃຫ້ແບບ ມັນຈະຕິດກະບັ້ງ ຕິດບັ້ງໄມ້ເຫ້ຍຫັ້ນ ແລ້ວກະຊິບໍ່ແຊບ ແລ້ວກະກິ່ນມັນຊິຂິວໆໜ້ອຍໜຶ່ງ. ຫັນມາທາງຫຼັງກະແມ່ນພານນົງເພິ່ນກຳລັງປອກໜໍ່ຕາວຢູ່. ໂຄງການແມ່ນວ່າຊິປອກແລ້ວກະຊິແກງທັງເບິດເລີຍ ແຕ່ຮູ້ສຶກວ່າ ເຮີ້ຍ ເຮົາມື້ນີ້ຄ່ອນຂ້າງວ່າມີຫຼາຍເມນູຢູ່ ກໍເລີຍວ່າໃຫ້ເພິ່ນວ່າແບບ ເບຣກກ່ອນ. ຫວານມັນເລີຍ ຕົວນີ້ກອບ. ປົກກະຕິແລ້ວເວລາພວກຂ້ອຍປອກໜໍ່ຕາວ ຫຼືວ່າໜໍ່ບຸ້ນ ແມ່ນພວກຂ້ອຍຈະບໍ່ໄດ້ປອກແລ້ວແບບວາງລ້າໆ ມັນຈະຕ້ອງໄດ້ໄປແຊ່ນ້ຳກ່ອນ ເພາະວ່າໜໍ່ຕາວ ຫຼືວ່າໜໍ່ບຸ້ນ ໜໍ່ຕາວເນີ້ຍ ມັນຈະມີຄວາມຝາດໃນຕົວ. ຖ້າເຮົາກິນທັງຕອນທີ່ເຮົາປອກເລີຍໂດຍທີ່ບໍ່ແຊ່ນ້ຳມັນນະ ຢາງຝາດຂອງມັນນະມັນບໍ່ອອກ ມັນຈະເຮັດໃຫ້ຕໍໜໍ່ຫັ້ນບໍ່ຫວານແບບເຕັມທີ່ຂອງມັນ. ເຮົາກໍເລີຍວ່າຕ້ອງປອກແລ້ວກໍເອົາໄປແຊ່ນ້ຳ ຄືປະມານນີ້. ອັນນີ້ຄັນເຮົາປອກມາມັນຍັງຂາວໆຢູ່. ອັນນີ້ແມ່ນຂ້ອຍປອກໄວ້ແຕ່ສວຍພຸ້ນແລ້ວ ມັນກໍເລີຍວ່າເປັນແດງໆ ເພາະວ່າຂ້ອຍບໍ່ໄດ້ເອົາມັນແຊ່ນ້ຳໄວ້. ຖ້າເຮົາປອກໃໝ່ໆ ຄືເຕົາມື້ນີ້ ມັນຈະຂາວໃສຈັ່ງຊີ້ ແລ້ວກໍບໍ່ແດງ. ແຕ່ວ່າຈັ່ງໃດກໍຕ້ອງໄດ້ແຊ່ນ້ຳຄືເກົ່າ ເພາະວ່າບໍ່ໃຫ້ມັນຝາດ. ແລ້ວກໍພານນົງເພິ່ນກໍໄດ້ໄປຕັດບັ້ງໄມ້ມາ ເພື່ອວ່າຊິກຽມໃສ່ນ້ຳໃສ່ໜໍ່ຕາວ. ຂັ້ນຕອນນີ້ເຮົາກໍບໍ່ມີໝໍ້ຄືເກົ່ານະ ບໍ່ມີຊາມ ກະ ສິ່ງທີ່ເຮົາມີໃນຊ້າງໃນປ່າຄືນີ້ ໄມ້ເຫ້ຍຄືເກົ່ານີ້ແຫຼະ. ອາດຈະຮ່າຍນ້ຳທີ່ມາໄດ້ມາຈາກຫ້ວຍມາເທລົງມານີ້ ເພື່ອຊິກຽມເອົາໜໍ່ຕາວລົງໄວ້. ສ່ວນບັ້ງແກງຂອງເຮົາກໍພ້ອມແລ້ວ ເຄື່ອງປຸງຄ່ອນຂ້າງວ່າຄົບຄັນແລ້ວແຫຼະ ຕາມຊຽງນ້ອຍເພິ່ນວ່າ. ຕໍ່ໄປກໍຈະເປັນການເອົາໜໍ່ຕາວທີ່ອອກຈາກນ້ຳນີ້ໄປໃສ່ໄວ້ນີ້. ສັງເກດເຫັນບໍ່ວ່າມັນຈະມີນ້ຳແດງໆຢູ່? ອັນນີ້ເຂົາເອີ້ນວ່ານ້ຳຝາດ ນ້ຳແດງ. ບາງຄົນເຂົາເຈົ້າກໍບໍ່ໄດ້ແຊ່ເດ້ ກໍກິນເລີຍກໍໄດ້ ຄັນຖ້າເຮົາແບບບໍ່ຊີຣຽສກັບລົດຊາດເທົ່າໃດ ແຕ່ວ່າແຊ່ໄດ້ກໍຈະດີ ເພາະມັນຈະໄດ້ແບບລົດຊາດມັນຈະໄດ້ຄວາມຫວານແບບເຕັມທີ່ຫັ້ນນະ. ຫັນມາທາງຫຼັງກໍຊິເປັນພັນຊຽງນ້ອຍເພິ່ນກຳລັງໜຶ້ງເຂົ້າ ກະເຮົາຍັງໃຊ້ບັ້ງໄມ້ເຫ້ຍເປັນຕົວໜຶ້ງຢູ່ ເຊິ່ງເປັນການແຍກນ້ຳແຍກເຂົ້າອອກຈາກກັນ ຈະບໍ່ແມ່ນຄືກັບເຮົາຫຼາມເຂົ້າ ເພາະວ່າການຫຼາມເຂົ້າມັນຈະເຮັດໃຫ້ເຂົ້າມັນນະປຽກໆ ແສະໆ ນິດໜຶ່ງ ເຊິ່ງມັນແບບມັນປັ້ນຈ້ຳກິນແຈ່ວບໍ່ໄດ້ນະ ກໍເລີຍວ່າຕ້ອງໄດ້ໃຊ້ເທັກນິກການໜຶ້ງເອົາ. ເຊິ່ງດຽວວິທີໜຶ້ງເຂົ້າຂ້ອຍຈະເຮັດຄລິບແຍກມາອີກອັນໜຶ່ງໃຫ້ທຸກຄົນແບບລອງເຮັດນຳເບິ່ງເດີ ເພາະວ່າເທັກນິກນີ້ກະພວກຂ້ອຍກະໃຊ້ກັນປະຈຳ ມັນຄ່ອນຂ້າງໄດ້ຜົນຢູ່. ແລ້ວອັນນີ້ພານຫຼອດເພິ່ນກຳລັງຊິຕົ້ມນ້ຳກຳລັງເສືອໂຄ່ງເພິ່ນ ທີ່ວ່າເພິ່ນໄປໄດ້ມາແຕ່ປ່າ. ຮູ້ສຶກວ່າລົດຊາດມັນຈະຄັກດີຢູ່ເດ້ ແຊບດີ ຂ້ອຍກໍມັກຢູ່. ມັນກະ ຄັນຊິແບບກິນນ້ຳຕົ້ມຫ້ວຍລ້າໆ ມັນກະບໍ່ຄັກປານໃດ ກໍເລີຍວ່າ ໂອເຄ ໃສ່ໃບໄມ້ໃບເສືອໂຄ່ງເຂົ້າໄປ ກະຄ່ອນຂ້າງວ່າແຊບຢູ່. ເຊິ່ງກິດຈະກຳທີ່ຂ້ອຍເຮັດຢູ່ຕອນນີ້ກໍຊິແມ່ນກຳລັງເຮັດບ່ວງ ບ່ວງມະຫັດສະຈັນ ຫຼືວ່າບ່ວງມະຫາປາໄລຂອງຂ້ອຍ ເພາະວ່າ ຫຼືວ່າທຸກຄັ້ງທີ່ພວກຂ້ອຍມາປ່າແມ່ນກໍບໍ່ຄ່ອຍໄດ້ເອົາບ່ວງມາ. ທີ່ຈິງເອົາມາກໍໄດ້ດອກ ກໍບໍ່ຍາກ ແຕ່ວ່າກໍບໍ່ຢາກເອົາມາ ເພາະວ່າຢາກໃຫ້ມັນໄດ້ເຈີກັບທຳມະຊາດແທ້ໆເບິ່ງນະ ລອງເບິ່ງ ລອງບໍ່ລອງໃຊ້ເບິ່ງນະ. ກະຂັ້ນຕອນການເຮັດກໍບໍ່ຄ່ອຍຍາກດອກ ຂ້ອຍຈະມັກເຮັດປາຍແຫຼມ ແຕ່ສາມາດເຮັດປາຍໂປ້ກໍໄດ້ເດີ ຖ້າຜູ້ໃດແບບຢ້ານມັນບາດປາກ. ເຮັດປາຍແຫຼມແລ້ວກະຂ້ອຍຈະຟາດຫຼັງມັນອອກ ເພື່ອຈະງໍມັນຂຶ້ນມາສຽບໃສ່ທາງກົ້ນມັນ. ເຊິ່ງໄມ້ທີ່ຂ້ອຍໃຊ້ຈະເປັນໄມ້ອ່ອນ ໄມ້ເຫ້ຍອ່ອນນະ ເພາະວ່າມັນຈະປອກງ່າຍແລ້ວກະບໍ່ໃຫຍ່. ຄັນເອົາໂຕໃຫຍ່ໆມາກະແມ່ນ ໂອ້ຍ ບໍ່ໄຫວ ແກ່ໂພດ. ແລ້ວກະເລົາກົ້ນຂອງມັນໃຫ້ອ່ອນໆ ໃຫ້ບາງໆໄວ້ ເພື່ອເຮົາຊິງໍກົ້ນຂອງມັນນະ ມາສຽບໄວ້ບ່ອນສົນນີ້. ແຕ່ເຮົາຈະບາກກາງກ່ອນ ບາກກາງກ່ອນ ເພື່ອເຮົາຈະສຽບມັນເຂົ້າໄປ ເພາະວ່າຄັນເຮົາບໍ່ບາກມັນ ແລ້ວບໍ່ມີບ່ອນໃຫ້ສຽບ ມັນມັກຫຼຸດອະ. ຂ້ອຍເຮັດຊຸດແລ້ວນີ້ ມັນມັກຫຼຸດ ຂ້ອຍກໍເລີຍຕ້ອງໄດ້ເຈາະຮູ ແລ້ວກະເອົາມັນສຽບເຂົ້າໄປ. ຂ້ອຍເຮັດໄວ້ຢູ່ປະມານໝ່ອງຫ້າຫົກອັນນີ້ແຫຼະ ເພື່ອແບບວ່າຫຼາຍຄົນ ເພາະວ່າພວກເຮົາກໍມາກັນຫົກເຈັດຄົນເດ້. ບ່ວງມັນຍັງຖືກກອງ ແມ່ນຢູ່ເດີ ອັນນີ້ແມ່ນກອງບ່ວງ ກຽມພ້ອມທີ່ສຳລັບໄປສູດແກງກັນຈັກໜ່ອຍ. ອັນບັ້ງແກງປາເຮົາກໍເລີ່ມໄດ້ທີ່ແລ້ວ ເຊິ່ງການປຸງກໍແມ່ນຂາດຢ່າງດຽວຄືຜັກອີເລີດມາ. ຄັນໄດ້ຜັກອີເລີດ ຫຼືວ່າໄດ້ແບບຜັກທຳມະຊາດມາໃສ່ຕື່ມນີ້ຄືຊິແຊບ. ແຕ່ວ່າກໍບໍ່ເປັນຫຍັງດອກ ມັນກະຄົງຊົງແຊບຢູ່ດອກ ເພາະວ່າກິນຫຍັງໃນປ່າມັນກະຄ່ອນຂ້າງແຊບຢູ່. ຂະໜາດວ່າອາຫານເຫຼືອ ແຈ່ວເອີຍ ຕຳແບບມົວໆມາຍັງແຊບນະໃນປ່າ. ບໍ່ເຊື່ອມາລອງຊິມເບິ່ງແມ. ຂະໜາດພານນົງນີ້ຕຳແຈ່ວລ້າໆ ໃສ່ເກືອ ແລ້ວກໍໃສ່ເຜັດແບບແຫ້ງໆ ຕຳຍັງແຊບໆແຫຼະໃນປ່າ. ໂອເຄແລ້ວມະນຸດ ບັ້ງເຂົ້າຂອງເຮົາກໍເລີ່ມສຸກລະ. ຕອນນີ້ເຮົາໜຶ້ງໄວ້ຢູ່ສອງບັ້ງ ແຕ່ວ່າເຮົາຈະກິນແຕ່ບັ້ງດຽວກ່ອນ ອີກບັ້ງໜຶ່ງເຮົາຈະເກັບໄວ້ກິນຕອນແລງ. ເຊິ່ງບອກເລີຍ ຄວາມງາມ ຄວາມແຊບ ຄວາມຫອມ ຄົບເລີຍ. ເພາະວ່າຕັ້ງແຕ່ຕອນມັນເລີ່ມຊິສຸກແລ້ວນະ ຂ້ອຍກໍໄປຢືນດົມລົດຊາດກິ່ນຂອງມັນເບິ່ງ ກໍແບບ ໂອ້ ໂຄດຫອມເລີຍ. ກັບຖາມວ່າຫິວເຂົ້າຫຼາຍບໍ່ ກໍບໍ່ເຖິງຂັ້ນນັ້ນ ແຕ່ດ້ວຍຄວາມຫອມຂອງມັນ ແບບມັນຈະມີກິ່ນໄມ້ ກິ່ນຂອງໄຜ່ ກິ່ນຂອງໄມ້ເຫ້ຍນະຢູ່ໃນນຳ ມັນເຮັດໃຫ້ແບບຫອມຂຶ້ນອີກທະວີຄູນ. ຊ້າງ ຜັກຊີຊ້າງ ຜັກຊີຊ້າງ ມັນກໍອະລັງການອີ່ຫຼີເວີຍເນາະ. ຊີຊ້າງຕັ້ງຊື່ເອງຕິ? ບໍ່ແມ່ນກໍ ກໍອົດໃຈບໍ່ໄດ້. ຕອນນີ້ແມ່ນຄວາມຫອມຂອງເຂົ້າແບບຫຼາຍແຮງ ກະຂໍຊິມກ່ອນວ່າມັນຊິລົດຊາດປະມານໃດ. ໜ້າຕາແບບວ່າບົ່ງບອກເຖິງຄວາມແຊບເລີຍນະ. ແຊບອີ່ຫຼີ ແຊບອີ່ຫຼີ ບໍ່ໄດ້ອວຍເດ້ ມັນແຊບ. ແລະກະຕາມມາດ້ວຍໝໍ້ແກງຂອງເຮົາກະເລີ່ມໃກ້ຊິສຸກລະ. ພານແສງນ້ອຍກະແມ່ນເລີ່ມວາງຖ້ວຍລະ ເພາະວ່າຖ້າມັນສຸກມາ ເຮົາຈະມາເທລົງໃນບັ້ງຖ້ວຍໂຕນີ້ເລີຍ. ເຊິ່ງວ່າເຮົາມີສອງເມນູ ເຮົາກໍເລີຍຕ້ອງໄດ້ໃຊ້ຖ້ວຍຢູ່ສອງບັ້ງ ກະວາງຮຽງກັນເລີຍ. ເຊິ່ງເມນູທຳອິດຂອງເຮົາທີ່ເຮົາກຳລັງຈະເທນີ້ ມັນຄືຫຼາມກົບຫອນ ແລ້ວກະໃສ່ໜໍ່ຕາວ ໜໍ່ບຸ້ນເຂົ້າໄປ. ທາງກົ້ນກໍຊິແມ່ນອັດດ້ວຍໝາກເຂືອ ແລ້ວກະໝາກເຜັດ. ຫອມ ຫອມມາກມາຍ. ບໍ່ໄດ້ຫິວເຂົ້າ ແຕ່ຫອມ ມັນເປັນຕາແຊບອີ່ຫຼີເດ້. ເຊິ່ງຂ້ອຍກໍອະທິບາຍໄດ້ບໍ່ລ່ອນນະ ດຽວຂ້ອຍຊິປ່ອຍໃຫ້ມັນ ພາບມັນອະທິບາຍໂຕມັນເອງເດີ້. ພວກເຈົ້າລອງເບິ່ງຈາກນີ້ກໍໄດ້. ອັນນີ້ກໍແກງປາ ແກງປາຄໍກັ້ງ ຂ້ອຍເບິ່ງ ໂຄດຫອມເລີຍ. ມັນຕິດ ຕິດເດີ ແນວກົນ ແລ້ວລີບລົດໃຫ້ບັກໜຶ່ງຕົວນີ້. ເອົາເຄື່ອງຕົວ ມີເຄື່ອງສຳຄັນຕົວນີ້ ຫາເອົາບາດນີ້. ດຽວໃສ່ເບິ່ງ ລາມກົບຮ່ອນ ນີ້ ໃສ່ໜໍ່ຕາວ ໂຄດແຊບເລີຍ. ແຊບ ຕົວນີ້ບໍ່ເບິ່ງບໍ່? ໃຫ້ອ້າຍໄຊເພິ່ນລອງຊິມເບິ່ງ ຄວາມຮູ້ສຶກ ແຊບ. ຫຍັງ ເລັມຫຍັງນົງ ຊາກປາດິດໃໝ່ໆ ບາຍແຈ່ວ ສຸດແລ້ວ. ຄວາມແຊບຂອງແຈ່ວຢູ່ໃນປ່າ ແຈ່ວ ແຈ່ວ ເລຍຮອດຕຳມາໃໝ່ໆ. ເອົາ ເຮັດແບບບັກໄຊເຮັດ ເບິ່ງກັນນະ. ເສັ້ນນີ້ຫວາ? ເສັ້ນນີ້ເລີຍກໍໄດ້. ເຊື່ອຢູ່ຫວາ? ເຊື່ອຄັບ. ນ້ຳປາແທ້ ນ້ຳມັນປາ. ໄດ້ຂາຂຽດມາພ້ອມ. ກະຊິປະມານນີ້ແຫຼະມະນຸດ ການກິນເຂົ້າໃນປ່າແຊບ. ຖ້າໃຜບໍ່ຮູ້ວ່າມັນແຊບສ່ຳໃດ ຕ້ອງມາລອງກິນເອງ ເພາະຂ້ອຍກະອະທິບາຍໄດ້ບໍ່ໝົດດອກ ການກິນເຂົ້າໃນປ່າ. ຖ້າມີຜູ້ມັກ ກິນຄົນລະກິນ ກໍຄືສິ່ງທີ່ມັກເລີຍ ຖ້າຜູ້ບໍ່ມັກກໍແມ່ນ ມັນເປັນຄວາມລຳບາກ ຄວາມທໍລະມານອັນໜຶ່ງ. ມັນກໍຄ້າຍໆຄືເຮົາພິຊິດຄວາມລຳບາກມາແລ້ວ ມາໄດ້ລາງວັນ ຄືການກິນເຂົ້າແລງຮ່ວມກັນ ກິນເຂົ້າສວຍຮ່ວມກັນ. ອໍ ອັນນີ້ມັນຈະສົມ ເຮັດໃຫ້ເຮົາແບບ ໄດ້ທົບທວນຊີວິດວ່າແບບ ເຮົາແຄ່ເອົາຊະນະບາງຢ່າງນ້ອຍໆແຄ່ເນີ້ຍ ແລ້ວໄດ້ລາງວັນແຄ່ເນີ້ຍ ມັນກໍຍັງຮູ້ສຶກວ່າດີແລ້ວ. ກະຊິມາເລົ່າປະມານນັ້ນແຫຼະ ໄວ້ໂອກາດໜ້າຂ້ອຍຊິມາສອນພວກເຈົ້າໜຶ້ງເຂົ້າດ້ວຍບັ້ງໄມ້ເຮ້ຍ. ໂອ້ຍ ອະທິບາຍບໍ່ໄດ້. ຂອບໃຈມະນຸດ ບາຍບາຍ.